ສະບາຍດີນັກຮຽນຊັ້ນ ປ.4 ທຸກໆຄົນເດີ. ຍິນດີຕ້ອນຮັບນັກຮຽນເຂົ້າສູ່ການຮຽນການສອນຂອງເຮົາເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ມາພົບກັບອາຈານປິ່ນເປັນຜູ້ດຳເນີນການຮຽນການສອນເຊັ່ນເກົ່າເຊັ່ນເຄີຍເດີ. ມື້ນີ້ເຮົາຈະຮຽນວິຊາໂລກອ້ອມຕົວຄືເກົ່າເນາະ. ມື້ນີ້ເຮົາຈະຮຽນບົດທີ 23 ເດີ. ຫົວບົດມີຢູ່ວ່າ ອານາຈັກລາວລ້ານຊ້າງໃນລັດຊະການພະຍາສາມແສນໄທ ແລະ ພະຍາລ້ານຄຳແດງເນາະພວກຫຼານເນາະ. ບົດຮຽນນັ້ນ ຊຶ່ງວ່າຈະມີຈັກຂໍ້ ຫຼືວ່າຈະເປັນແນວໃດນັ້ນ ເຮົາໄປຮຽນພ້ອມໆກັນເລີຍເນາະ. ຂໍ້ທີ 1 ອານາຈັກລາວລ້ານຊ້າງໃນລັດຊະການພະຍາສາມແສນໄທເນາະພວກຫຼານເນາະ. ບົດຮຽນນັ້ນ ຊຶ່ງວ່າຈະເປັນແນວໃດ ເຮົາໄປຮຽນພ້ອມໆກັນເລີຍເນາະພວກຫຼານເນາະ. ພະຍາສາມແສນໄທແຕ່ເດີມມີຊື່ວ່າທ້າວອຸ່ນເຮືອນເດີ ເປັນລູກຊາຍຂອງເຈົ້າຟ້າງຸ່ມເນາະ. ພະຍາສາມແສນໄທໄດ້ຂຶ້ນເປັນກະສັດເນາະ ຫຼືວ່າປົກຄອງອານາຈັກລາວລ້ານຊ້າງໃນປີ ຄ.ສ. 1374 ເດີ. ພະອົງໄດ້ສືບຕໍ່ຈາກເຈົ້າຟ້າງຸ່ມນຳພາປະຊາຊົນລາວ ສ້າງສາພັດທະນາຫົວເມືອງຕ່າງໆເນາະ ໃຫ້ໝັ້ນຄົງ ແລ້ວກະທະນຸບຳລຸງພຸດທະສາສະໜາ ແລ້ວກະກໍ່ສ້າງວັດວາອາຮາມໄວ້ຫຼາຍແຫ່ງເນາະພວກຫຼານເນາະ. ນອກນີ້ພະອົງໄດ້ຜູກສຳພັນເນາະ ຜູກສຳພັນທະໄມຕີກັບອານາຈັກອ້ອມຂ້າງຢ່າງສະໜິດແໜ້ນເດີພວກຫຼານເດີ. ສິ່ງສຳຄັນໃນລັດຊະການນີ້ແມ່ນການປ່ຽນແປງລະບຽບຕຳແໜ່ງຂ້າລາຊະການໃໝ່ເນາະພວກຫຼານເນາະ ແລະ ສຳຄັນເນາະ ກໍຄືສຳຫຼວດຄືນເນາະ ບັນຊີກ່ຽວກັບການພົນເສິກທັງໝົດເລີຍພວກຫຼານເນາະ. ການພົນເສິກທັງໝົດຂອງລາວເນາະ ມີຢູ່ 300,000 ຄົນເດີພວກຫຼານເດີ. ດ້ວຍເຫດນີ້ພະອົງຈຶ່ງມີນາມວ່າພະຍາສາມແສນໄທເນາະພວກຫຼານເນາະ ຈົນຮອດປັດຈຸບັນນີ້ເດີ. ເຮົາມາເບິ່ງຮູບພາບພະຍາສາມແສນໄທເນາະພວກຫຼານເນາະ. ແຕ່ເກົ່າແຕ່ເດີມເພິ່ນຈະເປັນນັກຮົບທີ່ວ່າຕໍ່ສູ້ເອົາປະເທດລາວເຮົາມາເນາະ. ແຕ່ວ່າປັດຈຸບັນນີ້ເຫຼືອພຽງແຕ່ຮູບປັ້ນໄວ້ໃຫ້ເຮົາເບິ່ງເນາະ ໄວ້ໃຫ້ເຮົາເບິ່ງ ໄວ້ໃຫ້ລູກໃຫ້ຫຼານເຮົາເບິ່ງ ແລ້ວກໍເອົາໄວ້ເຄົາລົບທຳນຽມ ແລ້ວກໍບູຊາເນາະ ນົບໄຫວ້ເນາະ. ຂໍ້ທີ 2 ລັດຊະການພະຍາລ້ານຄຳແດງເຖິງລັດຊະການຂອງເຈົ້າໂພທິສາລະລາດເນາະພວກຫຼານເນາະ. ເຮົາໄປຮຽນພ້ອມໆກັນເລີຍເນາະ. ພະຍາລ້ານຄຳແດງຜູ້ເປັນລູກຊາຍໄດ້ຂຶ້ນປົກຄອງແທນພະອົງ ສືບຕໍ່ສ້າງສາບູລະນະສ້ອມແປງບ້ານເມືອງເນາະພວກຫຼານເນາະ. ສ້າງວັດອາຮາມ ເຊັ່ນວ່າ ສ້າງສາວັດອາຮາມ ເຊັ່ນວ່າ ສ້າງວັດໂບດເນາະ ວັດສວນແຖນ ແລ້ວກະໃນນັ້ນກະວັດສວນແຖນໄດ້ສ້າງກວມເອົາທາດທີ່ວ່າບັນຈຸອັດຖິເນາະພວກຫຼານເນາະ ກໍຄືກະດູກເນາະ ຂອງພະຍາສາມແສນໄທນຳເດີ. ພະຍາລ້ານຄຳແດງປົກຄອງໄດ້ 11 ປີກໍເສຍຊີວິດເນາະ. ເສນາອາມາດໄດ້ສ້າງວັດມະໂນລົມ ກວມເອົາທາດທີ່ມີ ຫຼືວ່າທາດທີ່ບັນຈຸກະດູກຂອງພະຍາລ້ານຄຳແດງຕໍ່ເນາະ. ຂໍ້ທີ 3 ສະພາບອານາຈັກລາວລ້ານຊ້າງພາຍຫຼັງພະຍາລ້ານຄຳແດງເສຍຊີວິດເນາະ. ພາຍຫຼັງພະຍາລ້ານຄຳແດງເສຍຊີວິດແລ້ວ, ອານາຈັກລາວລ້ານຊ້າງກໍພົບຄວາມຫຍຸ້ງຍາກວຸ່ນວາຍເນາະພວກຫຼານເນາະ. ອຳນາດທັງໝົດຕົກຢູ່ໃນກຳມືຂອງນາງມະຫາເທວີ ແກ້ວພິມພາພຽງຜູ້ດຽວເນາະ. ສະພາບການໃນອານາຈັກລາວລ້ານຊ້າງໃນໄລຍະ 10 ປີ ກໍຄືປີ 1428 ຫາປີ 1438 ເນາະ ໄດ້ສັບປ່ຽນກະສັດເຖິງເຈັດອົງເນາະ ຂຶ້ນປົກຄອງບ້ານເມືອງ, ຊຶ່ງແຕ່ລະອົງລ້ວນແຕ່ຖືກນາງມະຫາເທວີໃຊ້ອຸບາຍເລ່ຫຼ່ຽມຂ້າຖິ້ມທັງໝົດເນາະພວກຫຼານເນາະ. ມາຮອດປີ ຄ.ສ. 1483 ໃນລາຊະການຂອງເຈົ້າໄຊຍະຈັກກະພັດແຜ່ນດິນເນາະພວກຫຼານເນາະ, ເຈົ້າບົວຫຼວງ ຊຶ່ງເປັນພະເຈົ້າແຜ່ນດິນດາຍຫວຽດເນາະພວກຫຼານເນາະ ໄດ້ສົ່ງກອງທັບມາຕີອານາຈັກລາວລ້ານຊ້າງ. ໃນເບື້ອງຕົ້ນກອງທັບຂອງລາວຖືກຕີແຕກເນາະພວກຫຼານເນາະ. ແລ້ວກະພິເສດກໍຄືໃນລາຊະການຂອງເຈົ້າໂພທິສາລະລາດ ສາສະໜາພຸດໄດ້ຂະຫຍາຍຕົວສູງເນາະພວກຫຼານເນາະ. ສາສະໜາພຸດໄດ້ຂະຫຍາຍຕົວສູງ ກໍຄືສາສະໜາທີ່ວ່າເຮົານັບຖືທຸກມື້ແຫຼະເນາະພວກຫຼານເນາະ. ພະອົງໄດ້ປະກາດລົບລ້າງການເຊື່ອຖືແບບສາສະໜາຜີເນາະ, ການເຊື່ອຖືຜີ ການເຊື່ອຖືຜີສາງນາງໄມ້ຕ່າງໆເນາະ ກໍເລີຍລົບລ້າງອອກ ແລ້ວກໍໄດ້ຮັບອານາຈັກລາວລ້ານຊ້າງອາຊຽນໃໝ່ມາເປັນມໍລະດົກຂອງພະອົງອີກດ້ວຍເນາະພວກຫຼານເນາະ. ມາຮອດນີ້ບົດຮຽນບົດທີ 23 ຂອງເຮົາກໍຈົບພຽງເທົ່ານີ້ເດີພວກຫຼານເນາະ. ໃຫ້ພວກຫຼານແຕ່ລະຄົນໄປອ່ານບົດຮຽນຄືນເດີ ແລ້ວກໍທວນຄືນບົດຮຽນຄືນ ໃຫ້ຈື່ ໃຫ້ຈຳ ໃຫ້ທ່ອງຂຶ້ນໃຈເນາະ. ຂໍຂອບໃຈນັກຮຽນທຸກຄົນເດີ.